ຍາດໂຍມທາງບ້ານຖາມວ່າ ພະອາຈານ ດົນປານໃດພະສຳມາສຳພຸດທະເຈົ້າ ພະສີອະລິຍະເມດໄຕ ຈະລົງມາຕັດສະຮູ້ໃນໂລກມະນຸດເຮົາ? ອັນນີ້ຄືຄຳຖາມທີ່ຍາດໂຍມຖາມມາທາງບ້ານ. ອາດຕະມາກໍຈະຕອບແບບສັ້ນໆເລີຍ ຕອບແບບເຂົ້າໃຈງ່າຍໆ ກໍຄື ເມື່ອໝົດອາຍຸການຂອງສາສະໜາເຮົາ ພະສຳມາສຳພຸດທະເຈົ້າເຮົານີ້ ມີອາຍຸ 5000 ປີ. ຕອນນີ້ອາຍຸການຂອງສາສະໜາເຮົານີ້ ຜ່ານເວລາມາແລ້ວເຄິ່ງໜຶ່ງ ເຄິ່ງໜຶ່ງກໍຍັງເຫຼືອອີກ 2000 ກວ່າປີ 2000 ກວ່າປີ ສາສະໜາເຮົາຈະໝົດໄປ ແລະກໍຈະມີພະສຳມາສຳພຸດທະເຈົ້າອົງຕໍ່ໄປລົງມາຕັດສະຮູ້ຢູ່ໂລກມະນຸດ ຄືພະສີອະລິຍະເມດໄຕນັ້ນລະ ທີ່ຍາດໂຍມຖາມ. ກ່ອນທີ່ພະສີອະລິຍະເມດໄຕຈະລົງມາຕັດສະຮູ້ນີ້ ອາຍຸຂອງມະນຸດເຮົາໃນປັດຈຸບັນນີ້ກໍຈະສັ້ນລົງ ສັ້ນລົງ ຈາກ 100 ປີ ອາຍຸມາດຕະຖານນີ້ 100 ປີ ກໍຈະເຫຼືອ 90 ປີ 80 ປີ 70 ປີ ຈົນຮອດ 10 ປີ ມະນຸດເຮົານີ້ອາຍຸ 10 ປີຖືວ່າຕາຍ. ຄົນເກີດມານີ້ອາຍຸ 5 ປີຈະມີລູກ ມີຄອບມີຄົວ ແລະກໍໃຊ້ຊີວິດໄປ 10 ປີຕາຍ. ແລະມະນຸດເຮົາໃນຍຸກນັ້ນຈະເຂົ້າສູ່ຍຸກມິກະສັນນີ ທີ່ມະນຸດຂາດສິນຂາດທຳ ແລະກໍຂ້າກັນໂດຍທີ່ບໍ່ມີສິນບໍ່ມີທຳ ຂ້າກັນ ຍາດອາຫານກິນ ຍາດອາຫານກັນກິນ ຂ້າຟັນລັນແທງກັນ ຈົນວ່າຈະຕາຍຈາກໂລກນີ້ ເຫຼືອບໍ່ຈັກຄົນ ທີ່ວ່າໜີເຂົ້າໄປລອດ ໜີເຂົ້າໄປຢູ່ປ່າ ປົບເຂົ້າໄປຢູ່ປ່າ ຈົນກວ່າມະນຸດຈະຂ້າກັນທັງໂລກນັ້ນຕາຍດັບກ້ຽງເບິດ. ແລະມະນຸດທີ່ອາຍຸສັ້ນທີ່ສຸດເຂົ້າໄປຢູ່ໃນປ່ານີ້ ທຸກໆ 7 ມື້ຈະອອກມາສ້າງຄຸນງາມຄວາມດີຮ່ວມກັນ. ຫຼັງຈາກທີ່ຄົນເຂົາຕາຍກັນໝົດແລ້ວ ມະນຸດໃນຍຸກນັ້ນຈະອາຍຸເລີ່ມຍືນຂຶ້ນ ຍືນຂຶ້ນ ຈາກ 10 ປີ ກໍຈະ 30 ປີ 40 ປີ 50 ປີ ຈົນຂຶ້ນມາດຕະຖານ 100 ປີ ເທົ່າກັບມະນຸດໃນຍຸກປັດຈຸບັນນີ້ ແລ້ວກໍຈະອາຍຸຍືນຂຶ້ນ ຍືນຂຶ້ນ ເພາະວ່າມະນຸດຈະມາທຳຄຸນງາມຄວາມດີ ຮັກສາສິນຫ້າບໍລິບູນ ສ້າງຄຸນງາມຄວາມດີ ບໍ່ເຮັດປານາຕິບາດ ບໍ່ຂ້າລັນຟັນແທງກັນ ອາຍຸຈະຍືນຂຶ້ນ ຍືນຂຶ້ນ ຈົນຮອດ 80000 ປີ ອາຍຸ 80000 ປີ ໃນຕອນນັ້ນ ພະສຳມາສຳພຸດທະເຈົ້າເຮົາ ພະສີອະລິຍະເມດໄຕຈະລົງມາຕັດສະຮູ້ໃນຍຸກ 80000 ປີ. ບາງຄົນກໍຖາມວ່າ ເອົ້າ ສາສະໜາເຮົາຈະໝົດໄປຍັງອີກ 2000 ກວ່າປີ ເມື່ອສາສະໜາເຮົາໝົດໄປ ຕ້ອງມີພະສຳມາສຳພຸດທະເຈົ້າລົງມາຕັດສະຮູ້ໂລດ ລົງມາຕັດສະຮູ້ເລີຍ ບໍ່ແມ່ນບໍ່ ຂ້ານ້ອຍ? ກໍຕ້ອງຕອບແບບນີ້ວ່າ ບາງຄັ້ງ ບາງກັບ ບາງກັບ ບາງກັນ ບາງຊ່ວງນະ ຈະເປັນຊ່ວງທີ່ວ່າງເປົ່າ ເປັນກັບ ຫຼືວ່າເປັນຊ່ວງເວລາທີ່ວ່າງເປົ່າຈາກພະສຳມາສຳພຸດທະເຈົ້າກໍມີ. ເມື່ອວ່າງຈາກພະສຳມາສຳພຸດທະເຈົ້າ ກໍຕ້ອງມີພະປັດເຈກະພຸດທະເຈົ້າລົງມາຕັດສະຮູ້. ຖ້າພະປັດເຈກະພຸດທະເຈົ້າບໍ່ມາຕັດສະຮູ້ ກໍມີພະເຈົ້າຈັກກະພັດລົງມາຄອງລາດ ຫຼືບາງຄັ້ງກໍວ່າງເປົ່າເລີຍ ບໍ່ມີພະປັດເຈກະພຸດທະເຈົ້າ ບໍ່ມີພະສຳມາສຳພຸດທະເຈົ້າລົງມາຕັດສະຮູ້. ອັນນີ້ກໍຄືຄຳຖາມທີ່ຍາດໂຍມຖາມເຂົ້າມາວ່າ ດົນປານໃດພະສຳມາສຳພຸດທະເຈົ້າ ພະນາມວ່າພະສີອະລິຍະເມດໄຕ ຈະລົງມາຕັດສະຮູ້. ນີ້ກໍເລີຍຕອບສັ້ນໆວ່າ ພະສຳມາສຳພຸດທະເຈົ້າຈະລົງມາຕັດສະຮູ້ໃນຍຸກຂອງຄົນ 80000 ປີເດີ ຍາດໂຍມ 80000 ປີ. ໃນຕອນນັ້ນມະນຸດອາຍຸຍືນ 80000 ປີ ພະສຳມາສຳພຸດທະເຈົ້າ ພະນາມວ່າພະສີອະລິຍະເມດໄຕ ຈະລົງມາຕັດສະຮູ້ ກໍຕອນນັ້ນ.